ຂໍສະແດງຄວາມຍິນດີກັບຊາວຈຳປາສັກ ຫຼັງຈາກໄດ້ຍິນຂ່າວຈະສ້າງທາງລົດໄຟວຽງຈັນຫາພາກໃຕ້. ຈຳປາສັກຂະຫຍັບແຮງແບ່ງປັນພື້ນທີ່ຮຽບຮ້ອຍ ເພື່ອຮອງຮັບເປັນສູນກາງທາງລົດໄຟໃນພາກໃຕ້ຂອງ ສປປ ລາວ. ສະບາຍດີ FC ແຟນຄລັບທັງໃຕ້ ແລະ ທັງເໜືອ, ຊາວລາວທັງພາຍໃນ ແລະ ຕ່າງປະເທດ. ຄລິບນີ້ໄປເບິ່ງຄວາມຄືບໜ້າການຮອງຮັບການກະກຽມຂອງຈຳປາສັກ ທີ່ຈະຮອງຮັບເອົາລົດໄຟຈາກນະຄອນຫຼວງວຽງຈັນສູ່ພາກໃຕ້ ຢູ່ໃນຂັ້ນຕອນການລິເລີ່ມ, ແຕ່ວ່າແຂວງຈຳປາສັກກໍໄດ້ອອກຕົວຢ່າງແຮງກ້າ ເພື່ອຈະຮອງຮັບເອົາໂຄງການນີ້. ອີງຕາມເນາະ ເພຈໜຶ່ງຢູ່ທາງແອັບຟ້າ ຊື່ວ່າລາວໂພສ ໄດ້ອອກມາເຄື່ອນໄຫວ ອອກຂ່າວອະທິບາຍຢ່າງຊັດເຈນເຖິງຄວາມເປັນໄປໄດ້ໃນການສ້າງລົດໄຟຕັ້ງແຕ່ນະຄອນຫຼວງວຽງຈັນຫາສູ່ພາກໃຕ້, ໂດຍອີງເອົາແຂວງຈຳປາສັກເປັນຈຸດໃຈກາງເນາະ ແລະ ກະແຂວງຈຳປາສັກກະໄດ້ຂະຫຍັບໂຕແຮງ, ໄດ້ກຳນົດເອົາພື້ນທີ່ເມືອງຊະນະສົມບູນ ເປັນເມືອງທີ່ຈະຮອງຮັບການພັດທະນາເສັ້ນທາງລົດໄຟ ກາຍເປັນສູນກາງລົດໄຟພາກໃຕ້ ວ່າຊັ້ນເດ. ໃນໂອກາດເຂົ້າຮ່ວມກອງປະຊຸມລັດຖະມົນຕີເປີດກວ້າງຄັ້ງທີ 2 ປະຈຳປີ 2025 ໃນລະຫວ່າງວັນທີ 12 13 ມັງກອນ 2026 ທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ການຮອງຮັບແຜນພັດທະນາລົດໄຟຈາກນະຄອນຫຼວງວຽງຈັນຫາແຂວງຈຳປາສັກ, ພວກເຮົາໄດ້ກຳນົດເຂດເມືອງຊະນະສົມບູນ ເປັນເມືອງທີ່ຈະຮອງຮັບການພັດທະນາເສັ້ນທາງລົດໄຟ. ພວກເຮົາໄດ້ຂຽນແຜນ ແລະ ບັນລຸຈຸດເປັນການຮຽກການລົງທຶນຂອງແຂວງຈຳປາສັກ, ໂດຍສະເພາະແມ່ນເປັນຈຸດສະຖານີ ແລະ ສ້າງສະຖານີປ່ຽນຖ່າຍສິນຄ້າເພື່ອຮອງຮັບເສີມທ່າແຮງເສດຖະກິດພາກໃຕ້, ກຳນົດເມືອງຊະນະສົມບູນ. ພ້ອມ ພວກເຮົາໄດ້ສະຫງວນເນື້ອທີ່ເປັນຈຸດກໍ່ສ້າງຂ່ຽນຖ່າຍສິນຄ້າຫຼາຍກວ່າ 100 ເຮັກຕາ. ທ່ານກ່າວວ່າ ເມືອງຊະນະສົມບູນຖືເປັນເມືອງດ່ານໜ້າຂອງແຂວງຈຳປາສັກ ແລະ ມີຊາຍແດນຕິດກັບສາລະວັນ, ເຊິ່ງເປັນທຳເລທີ່ມີຄວາມເໝາະສົມທາງດ້ານພູມສາດ ແລະ ການເຊື່ອມໂຍງເສັ້ນທາງຄົມມະນາຄົມ. ປັດຈຸບັນແຂວງຈຳປາສັກມີທ່າແຮງສູງດ້ານການຜະລິດກະສິກຳ ແລະ ການແປຮູບຜະລິດຕະພັນ, ແຕ່ຍັງປະສົບຂໍ້ຈຳກັດດ້ານການຂົນສົ່ງ. ການສ້າງສະຖານີປ່ຽນຖ່າຍສິນຄ້າ ແລະ ເສັ້ນທາງລົດໄຟ ຈະຊ່ວຍຮອງຮັບການຂົນສົ່ງສິນຄ້າແຂວງໄປສູ່ຕ່າງແຂວງ ແລະ ຕ່າງປະເທດໄດ້ຢ່າງສະດວກສະບາຍຫຼາຍຂຶ້ນ. ນອກຈາກຜົນປະໂຫຍດດ້ານການສົ່ງເສີມສິນຄ້າ ແລະ ເສັ້ນທາງລົດໄຟ ຍັງຈະຊ່ວຍສົ່ງເສີມການເດີນທາງຂອງພໍ່ແມ່ປະຊາຊົນ ແລະ ການທ່ອງທ່ຽວ. ໃນໄລຍະຜ່ານມາເຫັນວ່າຈຳນວນນັກທ່ອງທ່ຽວທີ່ເພີ່ມໃຊ້ລົດໄຟມີແນວໂນ້ມເພີ່ມຂຶ້ນຢ່າງຕໍ່ເນື່ອງ. ຫາກເສັ້ນທາງລົດໄຟນະຄອນຫຼວງວຽງຈັນຫາພາກໃຕ້ສຳເລັດ, ຈະເຮັດໃຫ້ບັນຍາກາດການທ່ອງທ່ຽວໃນແຂວງຈຳປາສັກຄຶກຄື້ນຫຼາຍຂຶ້ນ. ໂດຍລວມ, ໂຄງການນີ້ຖືເປັນບາດກ້າວທີ່ສຳຄັນໃນການພັດທະນາໂຄງສ້າງພື້ນຖານ, ການຍົກລະດັບການຜະລິດ, ການຄ້າ ແລະ ການທ່ອງທ່ຽວ, ເຊິ່ງຈະຊ່ວຍຂັບເຄື່ອນເສດຖະກິດລວມຂອງແຂວງຈຳປາສັກ ແລະ ພາກໃຕ້ໃຫ້ເຕີບໂຕຢ່າງຍືນຍົງ. ອັນນີ້ຄືການໃຫ້ສຳພາດເນາະ ຂອງຄະນະປະຈຳພັກແຂວງຈຳປາສັກນັ້ນເອງ ຫຼືເວົ້າງ່າຍໆກໍອາດຈະເປັນເຈົ້າແຂວງຫັ້ນເບາະ ທ່ານຜູ້ຊົມ FC ແຟນຄລັບເນາະ ຫຼືວ່າເຂົ້າໃຈຜິດໄປ ເພາະວ່າປັດຈຸບັນນີ້ທາງລາວເຮົາໄດ້ປັບປ່ຽນຈາກເຈົ້າແຂວງເຈົ້າເມືອງ ປັບປ່ຽນມາເອີ້ນຊື່ອີກຮູບແບບໜຶ່ງ ຫຼາຍຄົນກໍຍັງອາດຈະບໍ່ເຂົ້າໃຈເນາະ. ອັນນີ້ຄືພາບລວມເນາະ ນັ້ນໝາຍຄວາມວ່າຈັ່ງໃດ? ໂອກາດທີ່ເສັ້ນທາງລົດໄຟເສັ້ນນີ້ຈະເກີດຂຶ້ນນັ້ນ ເກືອບ 100 ເປີເຊັນ. ທີ່ຜ່ານມາໄດ້ຍິນແວ່ວໆວ່າ ຈະມີການລົງສຳຫຼວດຄວາມເປັນໄປໄດ້, ແຕ່ມາເບິ່ງປັດຈຸບັນນີ້ ໄດ້ເອີ້ນທາງແຂວງຈຳປາສັກມາປະຊຸມຮ່ວມກັນຢູ່ທາງວຽງຈັນເນາະ ແລະ ໜ້າຈະໄດ້ລຸລ່ວງກັນແລ້ວ. ຄັນບໍ່ຊັ້ນຈຳປາສັກເພິ່ນບໍ່ຈົ່ງເນື້ອທີ່ດິນ, ເພິ່ນບໍ່ແບ່ງສັນປັນສ່ວນສະຖານທີ່ຄ່ຽນຖ່າຍສິນຄ້າ, ສະຖານທີ່ຈະຕັ້ງສະຖານີ. ໂອ້ຍ ເຂົາແບ່ງກັນລັກສະນະເກືອບ 100% ແລ້ວ, ຮູ້ຈຸດແລ້ວ. ນັ້ນໝາຍຄວາມວ່າລົດໄຟຈະເກີດຂຶ້ນໃນໄວໆນີ້ແນ່ນອນ 100%. ອາດຈະຫຼັງຈາກລົດໄຟລາວຫວຽດນາມເປີດນຳໃຊ້, ລົດໄຟວຽງຈັນ ປາກເຊຫາພາກໃຕ້ກໍໜ້າຈະເລີ່ມລົງມືກໍ່ສ້າງຫຼືບໍ່ເນາະ. ທີ່ຜ່ານມາພີ່ນ້ອງພາກກາງພາກໃຕ້ກໍໄດ້ແຕ່ຄິດອິດສາພີ່ນ້ອງທາງພາກເໜືອ ມີລົດໄຟຄວາມໄວສູງຈາກປະເທດຈີນທະລຸເຂົ້າລາວມາສູ່ນະຄອນຫຼວງວຽງຈັນ ເດີນທາງກັນ ໂອ້ຍ ມື້ໜຶ່ງນີ້ເດີນສອງສາມຖ້ຽວກໍໄດ້ ໄປກັບໄປກັບ ສະດວກສະບາຍ ລາຄາກໍຖືກ. 4 ປີທີ່ຜ່ານມາ ການເດີນທາງລະຫວ່າງພາກກາງຫາພາກໃຕ້ ໃຊ້ເວລາບໍ່ແມ່ນນ້ອຍໆ 10 ກວ່າຊົ່ວໂມງໃດ໋ ປະມານ 13 ກວ່າຊົ່ວໂມງ. ຖ້ານະຄອນຫຼວງວຽງຈັນຫາຈຳປາສັກນີ້ກະ ຕ່ຳໆກະຊິ 10 ຊົ່ວໂມງພຸ້ນໃດ໋ທຸກຄົນ 10 ກວ່າຊົ່ວໂມງ. ເພາະສະນັ້ນການເດີນທາງມັນບໍ່ເວົ້າແຫຼະເຖິງອັດຕະປືແຮງໄກ ໂອ້ຍ ເປັນ 15 16 ຊົ່ວໂມງ. ຄັນຖ້າກໍລະນີວ່າລົດໄຟສາຍນີ້ສຳເລັດ ການເດີນທາງນະຄອນຫຼວງວຽງຈັນຫາຈຳປາສັກໜ້າຈະໃຊ້ເວລາປະມານ 4 ຊົ່ວໂມງ 4-5 ຊົ່ວໂມງນີ້ແຫຼະ. ຄັນ 4-5 ຊົ່ວໂມງມັນລົດໄລຍະທາງນະເປັນເຄິ່ງໜຶ່ງພຸ້ນໃດ໋ ໜຶ່ງເທົ່າໂຕ. ນັ້ນສະແດງວ່າຄົນຈະເດີນທາງໄປຫາອັດຕະປື ກະເດີນທາງວຽງຈັນຫາຈຳປາສັກໃຊ້ເວລາ 4-5 ຊົ່ວໂມງ ແລ້ວກະນັ່ງລົດຕໍ່ໄປອີກປະມານ 3 ຊົ່ວໂມງ. ນີ້ ເດີນທາງໃຊ້ເວລາບໍ່ຮອດມື້ກະຈະທະລຸຮອດເຊກອງອັດຕະປືໄປແລ້ວ. ແຕ່ທຸກມື້ນີ້ນະ ເດີນທາງຈະໄປຮອດເຊກອງຮອດອັດຕະປືນະ ກໍຄິດວ່າວຽງຈັນຫາຈຳປາສັກ 10 ຫາ 12 ຊົ່ວໂມງ ແລ້ວທະລຸໄປເຊກອງອີກຕື່ມ 2 ມື້ພຸ້ນແຫຼະຈຶ່ງຊິຮອດ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືເລື່ອງລາວເຫດການລ່າສຸດກ່ຽວຂ້ອງກັບການສ້າງລົດໄຟຢູ່ໃນປະເທດລາວຂອງພວກເຮົາ. ນັ້ນໝາຍຄວາມວ່າພີ່ນ້ອງຊາວພາກໃຕ້ຍິ້ມເບີກບານມ່ວນຊື່ນເອົາໄວ້ໄດ້ເລີຍ. ການທ່ອງທ່ຽວ ຈີນລົງມາຮອດພາກເໜືອຮອດພາກກາງ ຈະໄປຕໍ່ພາກໃຕ້ຄ່ອນຂ້າງວ່າຍາກ ເດີນທາງໄກ ຫຼາຍຄົນປະຕິເສດ. ຖ້າວ່າມີລົດໄຟທ່ຽວມາຮອດວຽງຈັນ ນັ່ງລົດໄຟທະລຸໄປຊົມສີພັນດອນ ຄອນພະເພັງ ຫຼີຜີ ໂອ້ໂຫ ທະລຸເຂົ້າຕາດເລາະ ແລ້ວກໍເຈາະເຂົ້າໄປຫາຕາດຟານ ໄປຫາຕາດປ່າລົງປ່າໄລ່ ຕາດຜາຊົງຜາຊ່ວມ ໂອ້ໂຫຍ ລະເບີດລະເບີ ທ່ານຜູ້ຊົມ. ນອກຈາກນັ້ນແລ້ວ ການທ່ອງທ່ຽວຢູ່ໃນຄຳມ່ວນ ບໍລິຄຳໄຊ ໂອ້ຍ ຍັງມີຫຼາຍ ທ່ານຜູ້ຊົມ ສະຫວັນນະເຂດ ໂອ້ໂຫ ງານນີ້ບໍ່ລວຍຈະໄປໃສ ພີ່ນ້ອງຊາວລາວເຮົາ. ເອົາ ຝາກຝັງເອົາຄລິບນີ້ໄວ້ສ່ຳນີ້ກໍແລ້ວກັນ ພີ່ນ້ອງຊາວລາວ ທັງພາຍໃນ ແລະ ຕ່າງປະເທດ ເຫັນຄລິບນີ້ມີຄຳຄິດຄຳເຫັນຄືແນວໃດ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.